ຫ້ອງການສາທາ ອອກແຮງງານປູກຕົ້ນໄມ້ ປູກຕົ້ນໄມ້ສາມັກຄີມື້ນີ້ ເພື່ອລົດຄວາມຮ້ອນຂອງໂລກ. ອັນນີ້ຫົວໜ້າວົງພະຈັນ ນຳພາ ນຳພາ ຊີ້ນຳ ນຳພາ ນຳພາ ເພິ່ນລົງທຶນໃສ່ຄັນມັນຜູ້ໃດ ມາປູກຕົ້ນໄມ້ນີ້ ຄູ່ລະເຄິ່ງຮ້ອຍຫຼຽນ. ອັນນີ້ກໍຕາງໜ້າຊາວໜຸ່ມ ຫົວໜ້າຊາວໜຸ່ມຕະລຸມບອນ ເບິ່ງທາງໜ້າເພິ່ນ ໂອ້ ຍັງບໍ່ດັງເລີຍຄັບ ປີຫຼັງມາ ປີຫຼັງມາເນາະ ຍັງລໍເຂົ້ານີ້ ຊາວໜຸ່ມຕະລຸມບອນ ທາງຫຼັງວະ ບ່ອນໃດຍາກຊາວໜຸ່ມບຸກ ເພິ່ນວ່າ ບ່ອນໃດທຸກຊາວໜຸ່ມພັນພ້າ ບ່ອນໃດຊາດຕ້ອງການຊາວໜຸ່ມມີໜ້າ ຊາວໜຸ່ມ ອັນນີ້ເດ້ ຊາວໜຸ່ມແລ້ວ ຊາວໜຸ່ມແລ້ວບໍ່ອັນນີ້ ຊາວໜຸ່ມແລ້ວ ແມ່ນຊາວໜຸ່ມ ອັນນີ້ເຫ່ຍໄດ້ ໃຫ້ໃຜກິນ ຍັງບໍ່ຢາກຊິຖາມເພິ່ນອີກ ລ້ຽງປາຫຼືຍັງນະ ຍັງຄລິບສອງ ເຫ່ຍນ້ອງ ເຫ່ຍນ້ອງ ຍັງຄລິບສອງເດີ ຖາມເລື່ອງປາ ເອົາເຮັດ ໂອ້ຍ ຢ່າເຮັດນະ ເອົາໄວ້ກິນນະ ຕົ້ນໄມ້ຍາກ ໂອ້ ບໍ່ໄດ້ແລ້ວ ເບິດ ຢ່າ ຢ່າ ຢ່າໄປເຮັດ ເສຍດາຍເວລາ ບຸນຄຳນຳຊູເດີ ໃຫຍ່ສູງ ໃຫຍ່ສູງ ແມ່ ວາງກະເພົາກິນແມ່ ສົດຊະກ່ອນນະ ຕົ້ນເປື່ອຍເຮົາວ່າຊິເອົາ ເຂົາຈະເອົານີ້ ເຫັນບໍ່? ຕົ້ນເປື່ອຍກໍມີໜ້າ ອັນນີ້ ມັນຊິເກີດສອງ ອັນທ່ານໝໍຄຳສະຫວ່າງ ດຽວນີ້ຊ່ວງລະດູຝົນໄດ໋ ດຽວນີ້ ໄຂ້ຍຸງລາຍກຳລັງຊິລະບາດມາຢ່າງ ລົດຄວາມຮ້ອນ ຊິໄດ້ທ່ານໝໍຫວ່າງລາວນັ້ນນະ ມື້ນີ້ເດີ ເຮັດໃຫ້ອາກາດມີຄວາມຊຸ່ມຄວາມເຢັນ ຍຸງລາຍມັນມາບັກຕົ້ນໄມ້ອີກ ຍຸງຊົນ ເດັກນ້ອຍສາກົນພ້ອມມື້ນີ້ ສາທາສັ່ງບັກ ຂະບວນການເມືອງມະຫາໄຊ ສັ່ງບັກຕົ້ນໄມ້ ຕົ້ນໄມ້ 100 ຕົ້ນນີ້ ຊິສຳພາດຫົວໜ້າໄດ້ເປັນໃດ ສຳພາດຫົວໜ້າໜ້ອຍໜຶ່ງໄດ້ 100 ຕົ້ນມື້ນີ້ ຂະບວນການເມືອງມະຫາໄຊເຮົາ ເອົາ ຊົມເຊີຍເດີນ້ອງເດີ ຊົມເຊີຍ ສຳພາດຫົວໜ້າ ເປັນຈັ່ງໃດມື້ນີ້ ເນື່ອງໃນໂອກາດຫຍັງປູກຕົ້ນໄມ້ມື້ນີ້? ໂອ້ ເນື່ອງໃນໂອກາດວັນທີ 1 ເດືອນ 6 ເນາະ ວັນເດັກນ້ອຍສາກົນ ວັນສິ່ງແວດລ້ອມໂລກ ຄືມັນຫຼາຍວັນເດ້ເນາະ ໂອ້ ສາມ ຫຼາຍວັນໄດ໋ມື້ນີ້ ສາມກິດຈະກຳຂອງເມືອງມະຫາໄຊມື້ນີ້ເດີ ເອົາ ໃຫ້ຫົວໜ້າອັນຊວນປະຊາຊົນມາຫຍັງ FC ເຊີນ ເຊີນເນາະ ເຊີນພໍ່ແມ່ປະຊາຊົນ ອ້າຍນ້ອງໝົດທົ່ວໜ້າເມືອງມະຫາໄຊ ເວົ້າສະເພາະລະແມ່ນບ້ານໂພນສະອາດ ເມືອງມະຫາໄຊເຮົາເນາະ ເທດສະບານເມືອງ ເຊີນຊວນເອົາລູກເອົາຫຼານມາ ອັນນ່າ ກິນເຂົ້າຕົ້ມຂະໜົມເນາະ ວັນເດັກນ້ອຍສາກົນມື້ນີ້ ແລ້ວກະວັນປູກຕົ້ນໄມ້ແຫ່ງຊາດ ວັນສິ່ງແວດລ້ອມໂລກ ເຊີນຊວນເດີທຸກທ່ານ ໄດ້ບັກເພັງ ຂອບໃຈ ຂອບໃຈ ມາຄຸຍລະ ເອົາ ໄດ້ຕົ້ນໄມ້ແລ້ວນີ້ ຄລິບນີ້ກໍບໍ່ມີຫຍັງຫຼາຍ ເວົ້າເລື່ອງການປູກຕົ້ນໄມ້ ເພື່ອລົດຄວາມຮ້ອນ ໂອ້ຍ ໂອ້ຍ ບັກບີເອີຍ ປາດແຫ້ງຕາຍ ເຫຼົ້າເບຍຢູ່ນີ້